ຄືແບບວ່າຊີວິດພອນນະ ຄືແບບວ່າ ເຂົາເອີ້ນວ່າຫຍັງ ກອງທັບຕ້ອງເດີນດ້ວຍທ້ອງເນາະ. ພອນຕ້ອງກິນອີ່ມ ຊິກິນນັ້ນກິນນີ້ ກິນ ຄືປຽບທຽບ ຄັນວ່າກິນທຸລຽນກໍຄືທຸລຽນເລີຍ. ອໍ ຊິເປັນຄົນຈັ່ງຊີ້. ແຕ່ຄັນສົມມຸດຮັບໄດ້ ກໍຖ້າສົມມຸດຮັກແຕ່ພອນ ແຕ່ບໍ່ຮັກລູກພອນ ພອນກໍບໍ່ເອົາ. ອໍ ຕ້ອງຮັກພອນ ແລ້ວກໍຮັກລູກພອນນຳ. ຄັນສົມມຸດບໍ່ໄດ້ຄຸຍກັນ ຖ້າຍັງບໍ່ໄດ້ຄຸຍກັນ ບໍ່ໄດ້ຫຍັງກັນ ເພາະວ່າພອນກະບໍ່ໄດ້ແບບວ່າຢາກເຈີໃຜງ່າຍໆ. ອໍ ມັນກໍຕ້ອງຄຸຍກັນກ່ອນ ເຮົາກໍຕ້ອງຄຸຍກັນ ຄຸຍກັນຫຼັງໄມກ່ອນ. ຖ້າບໍ່ໄດ້ຄຸຍກັນຫຼັງໄມ ນັດເຈີ ພອນກະ ບໍ່ກ້າເນາະ ບໍ່ກ້າ ເພາະວ່າຊຸມື້ນີ້ມັນກະຄວາມສ່ຽງກະຫຼາຍ. ສະຫວັດດີຄັບ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊໄດ້ມີແຂກຮັບເຊີນອີກແລ້ວພີ່ນ້ອງເນາະ ຄືນ້ອງພອນນັ້ນເອງເນາະ. ມີ FC ຫຼາຍໆຄົນຖາມວ່າ ນ້ອງພອນໂສດບໍ່? ນ້ອງພອນຢູ່ແຂວງໃດຂອງລາວເນາະ? ສະຫວັດດີຄັບນ້ອງພອນ. ສະບາຍດີ. ມີ FC ຖາມນ້ອງພອນວ່າ ນ້ອງພອນຢູ່ລາວຢູ່ແຂວງໃດ? ແຂວງສະຫວັນນະເຂດ. ສະຫວັນນະເຂດເອງພີ່ນ້ອງເນາະ. ເພິ່ນຖາມມາວ່າ ນ້ອງພອນເຄີຍແຕ່ງງານຍັງ? ເຄີຍມີແຟນຍັງເນາະ? ບອກເພິ່ນດູ. ເຄີຍແຕ່ງງານມາແລ້ວ. ເຄີຍແຕ່ງງານມາແລ້ວ. ໂດຍ. ຫຼາຍປີຍັງ? ຫຼາຍປີແລ້ວ. ໂອ້ ຫຼາຍປີແລ້ວພີ່ນ້ອງເນາະ. ປັດຈຸບັນນີ້ຍັງຢູ່ນຳກັນບໍ່ ຫຼືວ່າຖານະ? ປັດຈຸບັນນີ້ໂສດ. ໂສດ. ບໍ່ໄດ້ຢູ່ນຳກັນ ເລີກກັນແລ້ວ. ໂອ້ ພີ່ນ້ອງ ເພິ່ນໂສດເດີພີ່ນ້ອງເດີ. ໂສດມາຈັກປີແລ້ວ? ໂສດມາ 4-5 ປີແລ້ວ. ໂອ້ໂຫ ພີ່ນ້ອງ ນ້ອງພອນເພິ່ນໂສດມາ 5 ປີແລ້ວເນາະພີ່ນ້ອງ 4-5 ປີແລ້ວ. ປັດຈຸບັນນີ້ນ້ອງພອນທຳງານກ່ຽວກັບຫຍັງ? ບອກຊັດໆດູ. ເປັນພີ່ລ້ຽງນ້ອງ ເຮັດງານບ້ານນຳ. ລ້ຽງນ້ອງ ເຮັດງານບ້ານນຳບໍ່? ໂດຍ. ອ້າຍຂໍຖາມແດ່ ແບບລາງຄົນກໍຍັງບໍ່ຮູ້ວ່າໄດ້ເງິນເດືອນເທົ່າໃດ? ເງິນເດືອນເດືອນລະ 20,000. 20,000 ບາດ? ແມ່ນ. ປາໂທ້ ເນາະ ບາງຄົນກໍຮູ້ແລ້ວວ່າມື້ນັ້ນບ່າວໄຊມາສຳພາດເພິ່ນເນາະ ເພິ່ນໄດ້ເງິນເດືອນປັດຈຸບັນນີ້ຄືວ່າ 20,000 ບາດເນາະ. ຄືວ່າ FC ຖາມມາວ່າ ຄັນຖ້ານ້ອງພອນບໍ່ມີແຟນ ຫຼືວ່າຍັງໂສດນີ້ FC ເພິ່ນເວົ້າງ່າຍໆວ່າຊິມີຄົນສະໜັບສະໜູນນ້ອງພອນ ນ້ອງພອນຊິວ່າຈັ່ງໃດ? ຮັບໄດ້ບໍ່ລະ? ເປັນແມ່ຮ້າງລູກຕິດ. ໂອ້ ພີ່ນ້ອງເອີຍ ນ້ອງພອນເພິ່ນເປັນແມ່ຮ້າງລູກຕິດເນາະ. ຖ້າ FC ໄດ້ເບິ່ງ ໄດ້ເຫັນຄລິບນ້ອງພອນທີ່ວ່າຫຼາຍໆທີ່ຄອມເມັນມາເນາະ ຖາມວ່າແຕ່ນ້ອງພອນໂສດບໍ່? ນ້ອງພອນມີແຟນຍັງບໍ່ເນາະ? ເພາະວ່າຄລິບບ່າວໄຊໄດ້ຖາມໄປ ຄລິບທີ່ບ່າວໄຊຖາມໄປ ຫຼາຍໆຄົນທີ່ຄອມເມັນວ່ານ້ອງພອນເກັ່ງ ນ້ອງພອນຄວາມອົດທົນນ້ອງພອນສູງ ກະຕັນຍູກັບພໍ່ແມ່ເນາະ ສ້າງບ້ານໃຫ້ພໍ່ແມ່ຢູ່ໄດ້ແລ້ວລະພີ່ນ້ອງເນາະ ຫຼັງເປັນລ້ານບາດ ຕອນນັ້ນບ່າວໄຊມາສຳພາດເພິ່ນເນາະ. ຄັນສົມມຸດວ່າຄົນໂທມາຈັ່ງຊີ້ ທັກມາຫາບ່າວໄຊວ່າ ຢາກໄດ້ລາຍ ຢາກໄດ້ເຟສ ນ້ອງພອນພ້ອມບໍ່? ຄັນຊິມາຕົວະມາຕົ້ມ ພອນບໍ່ເອົາ. ແຕ່ຖ້າສົມມຸດເຂົ້າມາຄຸຍຈິງໃຈຈິງຈັງ ອັນນີ້ກະຕ້ອງລອງຄຸຍກັນອີກເທື່ອໜຶ່ງ. ຄືວ່ານ້ອງພອນກະບໍ່ໄດ້ປິດບັງຕົວເອງແມ່ນບໍ່? ແມ່ນ. ຄືວ່າເປັນຄົນດີກະນ້ອງພອນກະພ້ອມ. ແມ່ນ. ອໍ ຕອນນີ້ຢາກຖາມວ່ານ້ອງພອນອາຍຸເທົ່າໃດແລ້ວ? ອັນນີ້ອາຍຸເດືອນໜ້າວັນທີ 5 ກະ 31. 31 ປີເນາະພີ່ນ້ອງ. ໄດ້ລູກສາວລູກຊາຍເນາະ? ລູກສາວ. ຄົນດຽວບໍ່? ຄົນດຽວ. ໂອ້ ພີ່ນ້ອງ ນ້ອງພອນສາວໂສດລູກຕິດເນາະພີ່ນ້ອງເນາະ. ໃຜຮັບໄດ້ ຫຼືວ່າໃຜສົນໃຈ ຫຼືວ່າໃຜຢາກທັກແອັດລາຍ ວ່າຈັ່ງແລ້ວແຕ່ເນາະ ທັກມາຫາບ່າວໄຊ ເພິ່ນວ່າພ້ອມເນາະພີ່ນ້ອງເນາະ. ນີ້ແຫຼະ ບ່າວໄຊຊິມາຖາມເລື່ອງນີ້ ເພາະວ່າ FC ຫຼາຍແບບແຮງທີ່ຄອມເມັນມາຊ່ອງບ່າວໄຊເນາະ ວ່ານ້ອງພອນເປັນຄົນເກັ່ງ ນ້ອງພອນຂະຫຍັນ ຄວາມອົດທົນ. ແຕ່ກີ້ເນາະ ເພິ່ນເລົ່າຕອນຄລິບກ່ອນນີ້ວ່າ ເລື່ອງຄວາມທຸກຄວາມຍາກເນາະ ແມ້ແຕ່ໂຮງຮຽນໄກໆກໍຍັງໄດ້ຍ່າງເນາະ ສະໄໝກ່ອນພີ່ນ້ອງເນາະ. ແຕ່ປັດຈຸບັນນີ້ຄືວ່າເພິ່ນມີຢູ່ມີກິນແລ້ວເນາະ ແມ່ນບໍ່ນ້ອງພອນ? ແມ່ນ. ປັດຈຸບັນນີ້ມີຢູ່ມີກິນ ຖານະກໍດີຂຶ້ນ. ຄືວ່າບໍ່ໄດ້ເດືອດຮ້ອນແລ້ວ? ບໍ່. ເດືອດຮ້ອນໃນຕອນນີ້ຄືຖານະໂສດແມ່ນບໍ່? ແມ່ນ ໂສດລູກຕິດ. ເອົາ ສົມມຸດວ່າໃຫ້ນ້ອງພອນຝາກ FC ສົມມຸດວ່າເຂົາ FC ມາຢາກໂທຫານ້ອງພອນ ໂທໄດ້ທາງໃດຫັ້ນນະ. ສົມມຸດວ່າຄັນສົມມຸດວ່າຜູ້ບ່າວມາຈີບ ນ້ອງພອນຊິພ້ອມບໍ່? ກໍຄືຈັ່ງພອນເວົ້າຫັ້ນແຫຼະ ຄັນຊິເຂົ້າມາແບບວ່າຫຼິ້ນໆຫົວໆ ພອນກໍບໍ່ເອົາ. ແຕ່ຖ້າສົມມຸດຈິງຈັງ ຄຸຍ ມັນກໍຕ້ອງຄຸຍໄປກ່ອນເນາະ. ເພາະວ່າເຮົາກໍເຄີຍມີປະສົບການທີ່ແບບວ່າເຄີຍແຕ່ງງານມາແລ້ວ ເຄີຍຜິດພາດມາແລ້ວ ເຄີຍເສຍໃຈມາເນາະ ກໍບໍ່ ຢາກໃຫ້ມັນຜິດພາດອີກ. ເພາະວ່າອາຍຸກໍເລີ່ມຫຼາຍຂຶ້ນແລ້ວ. ຕອນນີ້ກໍອາຍຸຊິ 31 ເນາະ. ແມ່ນ. ເພິ່ນກໍລະວັງແດ່ລະ ເພາະເພິ່ນເປັນຜູ້ໃຫຍ່ ປະສົບການເພິ່ນຜ່ານມາແລ້ວ ຈາກຄວາມເສຍໃຈກໍຜ່ານມາແລ້ວເນາະ. ຄືວ່າລູກນີ້ ມີແຟນກໍໄດ້ສົ່ງຢູ່ບໍ່ ຫຼືວ່າສົ່ງລ້ຽງບໍ່? ບໍ່. ນີ້ຄືລ້ຽງເອງແມ່ນບໍ່? ແມ່ນ ລ້ຽງເອງ. ໂອ້ ປັດຈຸບັນນີ້ກໍລ້ຽງເອງ ເສຍເອງ. ລ້ຽງເອງ. ຕອນນີ້ລູກຊາຍອາຍຸເທົ່າໃດລະ? ລູກສາວອາຍຸ 5 ຂວບ. ລູກສາວບໍ່? ແມ່ນ. ອໍ ລູກສາວ 5 ຂວບເນາະ ກຳລັງເປັນຕາຮັກເນາະ ກໍຊິງາມໄດ້ແມ່ຢູ່ແລ້ວພີ່ນ້ອງເນາະ. ແມ່ນ. FC ກໍຖ້າເບິ່ງເດີວ່ານ້ອງພອນງາມບໍ່. ເພາະວ່າມື້ວານນີ້ກໍເພິ່ງສົ່ງຂອງໄປໃຫ້ເພິ່ນ. ອໍ ຈາກຕະປາກ. ບາງຄົນກໍຖາມວ່ານ້ອງພອນເຮັດງານຢູ່ກຸງເທບບໍ່ ຈັ່ງຊີ້ນະ. ເຮັດງານຢູ່ກຸງເທບ. ລາງຄົນກໍ FC ຖາມຫຼາຍວ່ານ້ອງພອນເກັ່ງເນາະ ສ້າງບ້ານໃຫ້ແມ່ເປັນລ້ານເນາະ ລາງຄົນກໍໄດ້ FC ຖາມເນາະ. ຂໍບອກຂອບໃຈຫຼາຍໆເດີ FC ທຸກຄົນທີ່ຊົມເນາະ ຫຼືວ່າທີ່ຍ້ອງພອນ ຂອບໃຈຫຼາຍໆ. ກໍບໍ່ເຊີງບໍ່ໄດ້ນະ ມີເປັນຮ້ອຍເປັນພັນຄອມເມັນນະ ມີແຕ່ວ່າຍົກຍ້ອງນ້ອງພອນໄດ໋ ເພິ່ນບໍ່ໄດ້ຮ້າຍໄດ໋. ໂອ້ ນ້ອງພອນນີ້ເປັນຄົນເກັ່ງ ກະຕັນຍູກັບພໍ່ແມ່ນີ້ຊິຈະເລີນ ເພິ່ນວ່າ. ໂດຍ. ຖືວ່າຂອບໃຈເພິ່ນແຫຼະເນາະ ທີ່ວ່າເພິ່ນຄອມເມັນມາແບບນີ້ເນາະ. ແມ່ນ ກໍຕ້ອງຂອບອົກຂອບໃຈຫຼາຍໆເດີ ທີ່ໃຫ້ກຳລັງໃຈພອນ ຂອບໃຈຫຼາຍໆ. ພອນກໍຊິຕໍ່ສູ້ໄປຕະຫຼອດເນາະ. ແມ່ນ. ຄິດວ່ານ້ອງພອນຊິກັບບ້ານເລັວໆນີ້ບໍ່ ຫຼືວ່າຊິຢູ່ໃນປະເທດໄທອີກຫຼາຍປີບໍ່ ຈັ່ງຊີ້ນະ ຄິດວ່າ? ຄິດວ່າຊິກັບບໍ່? ພອນຄືຊິຢູ່ບ້ານບໍ່ໄດ້ ເພາະຢູ່ບ້ານເຮົາບໍ່ມີວຽກເຮັດ. ແມ່ນບໍ່? ບໍ່ມີວຽກເຮັດ ແຕ່ຖ້າຢູ່ພີ້ມີວຽກເຮັດ ມີງານທຳ ມັນກະດີ ເພາະວ່າສິ້ນເດືອນມາເຮົາໄດ້ເງິນ ແຕ່ຢູ່ບ້ານເຮົາບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ. ແມ່ນ ນອກຈາກວ່າມີເງິນລົງທຶນ ມີເງິນລົງທຶນເປີດຮ້ານຂາຍຂອງຢູ່ໄດ້. ອໍ ພໍຢູ່ໄດ້ເນາະ. ແມ່ນ. ກໍຢູ່ບ້ານເຮົາກໍຈະວ່າລົງທຶນຂາຍຂອງ ກໍ ຮ້ານຄ້າມັນກໍຫຼາຍ ຮ້ານຄ້າກໍຫຼາຍຈັ່ງຊີ້ແມ່ນບໍ່? ແມ່ນ. ເຮົາກັບເມືອບ້ານ ອາດຊິຢູ່ກຸງເທບດົນນີ້ ບໍ່ຮູ້ວ່າການຫາເງິນຢູ່ບ້ານເຮົາຮູບແບບໃດກໍບໍ່ຮູ້ເນາະ. ແມ່ນ. ເພາະວ່າເຮົາຢູ່ແຕ່ກຸງເທບເນາະ. ເພາະວ່າມັນຊິນກັບການທີ່ໃຊ້ຊີວິດຢູ່ກຸງເທບຫຼາຍມາກກວ່າ. ຄັນຢາກເມືອບ້ານກະ 2 ອາທິດ ເມືອເທົ່ານັ້ນ ອາທິດໜຶ່ງ 2 ອາທິດ ເຕັມທີ່ ຫຼັງຈາກນັ້ນກໍຢູ່ບໍ່ໄດ້. ເປັນຫຍັງຄືວ່າຢູ່ບໍ່ໄດ້ ຢູ່ນຳພໍ່ແມ່ ຄືວ່າມັນບໍ່ມ່ວນບໍ່ ຄືໃດເມືອບ້ານເຮົາ? ຖາມວ່າຢູ່ນຳພໍ່ແມ່ຢູ່ໄດ້ບໍ່? ຢູ່ໄດ້ ແຕ່ວ່າມັນບໍ່ມີລາຍຮັບ ມັນມີແຕ່ລາຍຈ່າຍ. ຄືວ່າລາຍຮັບບໍ່ເຂົ້າວ່າຊັ້ນເນາະ. ແມ່ນ. ເມືອກໍຄືວ່າເມືອຢາມພໍ່ແມ່ ຢ້ຽມຢາມພໍ່ແມ່ ຄິດຮອດກໍເມືອຈັ່ງຊີ້ເນາະ. ແມ່ນ. ເອົາ ຟັງເອົາພີ່ນ້ອງ ນີ້ຄືນ້ອງພອນເພິ່ນເວົ້າແລ້ວເດີວ່າເພິ່ນໂສດ ລູກຕິດ ລູກສາວອີກເດີພີ່ນ້ອງ 5 ຂວບເປັນເນາະ. ເອົາ ພີ່ນ້ອງເນາະ ຄັນໃຜເຫັນຄລິບນ້ອງພອນຈັ່ງຊີ້ນີ້ ຊິຖາມນ້ອງພອນວ່າ ຖ້າມີຄົນຢາກມາລ້ຽງ ນ້ອງພອນຊິ? ພອນບອກຕົງນະ ພອນນະເປັນຄົນກິນເກັ່ງ ກິນຈຸກກິນຈິກ ແລ້ວອີກຢ່າງຖ້າຮັບໄດ້ ພອນກໍໂອເຄ ເພາະວ່າ ຖາມວ່າພອນເປັນຄົນກິນຫຼາຍບໍ່? ກິນຫຼາຍ ແຕ່ວ່າຄືແບບວ່າຊີວິດພອນນະ ຄືແບບວ່າ ເຂົາເອີ້ນວ່າຫຍັງ ກອງທັບຕ້ອງເດີນດ້ວຍທ້ອງເນາະ. ພອນຕ້ອງກິນອີ່ມ ຊິກິນນັ້ນກິນນີ້ ກິນ ຄືປຽບທຽບ ຄັນວ່າກິນທຸລຽນກໍຄືທຸລຽນເລີຍ. ອໍ ຊິເປັນຄົນຈັ່ງຊີ້ ແຕ່ຄັນສົມມຸດຮັບໄດ້ ກໍຖ້າສົມມຸດຮັກແຕ່ພອນ ແຕ່ບໍ່ຮັກລູກພອນ ພອນກໍບໍ່ເອົາ. ອໍ ຕ້ອງຮັກພອນ ແລ້ວກໍຮັກລູກພອນນຳ. ໂດຍ ໂດຍ ໂດຍເນາະ. ຄັນບໍ່ຮັກ ຮັກແຕ່ແມ່ ລູກບໍ່ຮັກ ແມ່ນ ກໍບໍ່ໂອເຄແມ່ນບໍ່? ໂອເຄ ພອນກໍບໍ່ຄົບ. ຄືວ່າໄດ້ຍິນຈາກປາກນ້ອງພອນເນາະ ພີ່ນ້ອງເນາະ. ກໍສົມມຸດວ່າມີຄົນທັກມາ ໂອ້ ຢາກມາຫຼິ້ນນຳນ້ອງພອນເດ້ ຈັ່ງຊີ້ ນ້ອງພອນຊິວ່າຈັ່ງໃດ? ເອົາ ສົມມຸດວ່າທັກມາຫາບ່າວໄຊຈັ່ງຊີ້ ບ່າວໄຊ ພາໄປຫາສາວພອນແດ່ ຈັ່ງຊີ້ ນ້ອງພອນຊິວ່າຈັ່ງໃດ? ສົມມຸດວ່າ ອາດຈະບໍ່ໃຫ້ມາກໍໄດ້ເນາະ. ຄັນສົມມຸດບໍ່ໄດ້ຄຸຍກັນ ຖ້າຍັງບໍ່ໄດ້ຄຸຍກັນ ບໍ່ໄດ້ຫຍັງກັນ ເພາະວ່າພອນກະບໍ່ໄດ້ແບບວ່າຢາກເຈີໃຜງ່າຍໆ. ອໍ ມັນກໍຕ້ອງຄຸຍກັນກ່ອນ ເຮົາກໍຕ້ອງຄຸຍກັນ ຄຸຍກັນຫຼັງໄມກ່ອນ. ຖ້າບໍ່ໄດ້ຄຸຍກັນຫຼັງໄມ ນັດເຈີ ພອນກະ ບໍ່ກ້າເນາະ ບໍ່ກ້າ ເພາະວ່າຊຸມື້ນີ້ມັນກະຄວາມສ່ຽງກະຫຼາຍວ່າ ແມ່ນ ເທື່ອຄົນມອງບໍ່ອອກວ່າຜູ້ໃດຮ້າຍຜູ້ໃດດີເນາະ. ແມ່ນ ຊຸມື້ນີ້ເບິ່ງຄົນຍາກ. ພີ່ນ້ອງເນາະ ຄັນເກີດວ່າໄດ້ຄຸຍກັນ ວ່າຮູ້ຈັກຊື່ສຽງ ຫຼືວ່ານາມນັ້ນກະຍັງໂອເຄເດ້ເນາະ. ໂດຍ ກະຍັງວ່າຍັງຊິເຂົ້າໃຈກວ່າວ່າມາຫາໂລດຈັ່ງຊີ້ ຄັນວ່າການມາຫາໂລດນີ້ຄືວ່າມີຄວາມສ່ຽງ ຢ້ານ ເວົ້າງ່າຍໆເນາະ ຢ້ານອັນຕະລາຍ ວ່າຈັ່ງນັ້ນເນາະ. ຢ້ານຕົວະເນາະ ເຮົາເປັນຜູ້ຍາວຜູ້ຍິງເນາະ. ຄື ຄືວ່ານ້ອງພອນນີ້ເປັນຄົນແບບເອົາໃຈເກັ່ງບໍ່ ຫຼືເອົາແຕ່ໃຈບໍ່ ຫຼືຈັ່ງໃດ? ເຮົາຖາມວ່າເອົາແຕ່ໃຈບໍ່ ເຮົາເປັນຄົນທີ່ແບບວ່າ ບໍ່ແມ່ນເປັນຄົນເອົາແຕ່ໃຈ ຄືແບບວ່າບາງເທື່ອເຮົາມັກຄົນນີ້ ເຮົາມັກຄົນຄືໃສ່ໃຈ ການດູແລ ໃສ່ໃຈ ແຕ່ຄືເປັນຄົນ ຄັນຜູ້ໃດເອົາຊະນະໃຈເຮົານະ ຄືເຮົາກໍໃຫ້ທຸ່ມທັງໃຈເລີຍ. ເຮົາເປັນຄົນຈັ່ງຊີ້ ເປັນຄົນງ່າຍໆ ສະໄຕແບບລຽບຮ້ອຍເນາະ. ແມ່ນ. ບໍ່ໄດ້ຈຸກຈິກຮ້າຍວ່າຈັ່ງຊັ້ນຈັ່ງຊີ້. ບໍ່. ທີ່ຜ່ານມາກໍຄືວ່າປະສົບການກໍມີແລ້ວແມ່ນບໍ່? ໂດຍ. ຄືວ່າເຈັບໜັກບໍ່ ຫຼືວ່າຈັ່ງໃດ? ເຈັບບໍ່ ເຈັບ. ຖືວ່າເດີນອອກຈາກຊີວິດເຂົາເອງບໍ່ ຫຼືວ່າເຂົາຖິ້ມເຮົາໄປຈັ່ງຊີ້ນະ? ກໍຄືຄວາມຄິດມັນຄົນລະເສັ້ນທາງກັນ. ອໍ. ເຂົາຄິດອີກດ້ານໜຶ່ງ ເຮົາຄິດອີກດ້ານໜຶ່ງ ຄືມັນໄປກັນບໍ່ໄດ້ ກໍເລີຍຕ່າງຄົນຕ່າງແຍກຍ້າຍກັນໄປເຕີບໂຕ. ອໍ ຄືຄວາມຄິດບໍ່ຕົງກັນເນາະ ພີ່ນ້ອງເນາະ. ແມ່ນ. ນ້ອງພອນເພິ່ນຢາກ ຄືນ້ອງພອນແຫຼະ ທີ່ວ່າຄລິບກ່ອນ ທີ່ວ່າຄວາມຂະຫຍັນ ຄວາມອົດທົນນີ້ແຫຼະ ບັດວ່າແຟນເພິ່ນນີ້ຄືບໍ່ຄ່ອຍແບບເອົາໃຈໃສ່ເລື່ອງນີ້ແມ່ນບໍ່? ບໍ່ກະຕືລືລົ້ນ. ຄືວ່າໃຫ້ແຕ່ເຮົານຳໜ້າ ປະມານນີ້ບໍ່? ແມ່ນ. ພີ່ນ້ອງເນາະ ກໍຄືວ່າຄັນໄດ້ອີກ ກໍຄືວ່າຢາກໄດ້ແຟນອີກ ສົມມຸດວ່າຢາກ ຄັນເລືອກເນື້ອຄູ່ຈັ່ງຊີ້ ຢາກໃຫ້ໄດ້ແບບໃດ? ເອົາ ສົມມຸດວ່າໃຫ້ເລືອກ ສົມມຸດວ່າຄວາມຄິດ ຄວາມຄິດເດີ ຂໍຢ່າງດຽວຄືຂະຫຍັນ ອົດທົນ ຮູ້ຈັກເຮັດ ຮູ້ຈັກຫາ ເປັນຫົວໜ້າຄອບຄົວ. ອັນນີ້ຄືເຮົາມັກ ເຮົາມັກຜູ້ຊາຍແບບນີ້ ແຕ່ບໍ່ແມ່ນວ່າເວົ້າໄດ້ ແຕ່ເຮັດບໍ່ໄດ້ ອັນນີ້ເຮົາກໍບໍ່ເອົາ. ຂີ້ຮ້າຍບໍ່ເປັນຫຍັງ ແຕ່ຂໍຢ່າງດຽວຄືຂະຫຍັນ ຮູ້ຈັກເຮັດ ຮູ້ຈັກຫາ. ສົມມຸດວ່າມີອາຍຸຈັ່ງຊີ້ 50 ຂຶ້ນລົງມາ 45 50 30 ນີ້ນະ. ກໍຄືຈັ່ງເຮົາວ່ານະ ຄັນຮັບໄດ້ໃນສິ່ງທີ່ເຮົາເປັນກໍຄື ໜຶ່ງ ກິນຫຼາຍ ມີລູກ. ຄັນຮັບໄດ້ ແລ້ວອີກຢ່າງເຮົາກໍບໍ່ຄ່ອຍມີເວລາ ເພາະວ່າເຮົາເຮັດງານ ງານບ້ານ. ແມ່ນ. ລ້ຽງນ້ອງນຳບໍ່? ແມ່ນ. ອັນນີ້ກໍຄືໃຫ້ເຂົ້າໃຈ ເພາະບາງເທື່ອຖາມວ່າເຄີຍຄຸຍບໍ່? ເຄີຍຄຸຍ ແຕ່ເຮົາບໍ່ມີເວລາ ແລ້ວກໍຄືແບບຕ່າງຄົນຕ່າງໄປ. ສົມມຸດວ່າມີຄົນອາຍຸມາຈີບນ້ອງພອນຈັ່ງຊີ້ ອາຍຸ 50 ຈັ່ງຊີ້ນະ ນ້ອງພອນກໍ ມີຄົນມີອາຍຸ ນ້ອງພອນກໍຮັບໄດ້ບໍ່? ສົມມຸດວ່າຄັນເປັນຄົນດີຈັ່ງຊີ້ ຮັບລ້ຽງເຮົາຈັ່ງຊີ້ ວ່າເປັນຄົນດີ ແບບເອົາໃຈໃສ່ເຮົາ ເທກແຄເຮົາຈັ່ງຊີ້ນະ. ຄັນເປັນຄົນດີກໍຮັບໄດ້ ແບບວ່າເອົາໃຈໃສ່ເຮົາຈັ່ງຊີ້ນະ. ແມ່ນ. ແຕ່ບໍ່ແມ່ນວ່າອາຍຸຫຼາຍແລ້ວ งี່ເງົ່າ ເຮົາກໍບໍ່ເອົາ. ບໍ່ໄດ້งี່ເງົ່າແລ້ວ ແຕ່ກິນເຫຼົ້າມານີ້ຊິເດົາບໍ່? ກິນເຫຼົ້າກິນໄດ້ ແຕ່ເຮົາກໍຕ້ອງແບບວ່າຮູ້ ຮູ້ເວລາບໍ່? ແມ່ນ ຮູ້ເວລາກິນ. ໜ້າທີ່ ຄັນຊິກິນຊຸມື້ຊຸມື້ ເຮົາກໍບໍ່ໄຫວຄືກັນ ເນາະ. ແມ່ນ. ນັ້ນບໍ່ແມ່ນຄອບຄົວແລ້ວເດ້ຫັ້ນ. ຄັນສົມມຸດເດືອນໜຶ່ງສອງເທື່ອ ຫຼືວ່າເດືອນລະເທື່ອ ຫຼືສອງເທື່ອກໍໂອເຄ. ອໍ ໃຫ້ກິນເປັນເວລາເນາະ. ແມ່ນ. ຍາມແບບວ່າມີວຽກມີງານກິນໄດ້ ແຕ່ຄັນເລີກງານມາແລ້ວຖືອັນກວດເຫຼົ້າເໜັບຂີ້ແຮ່ ເຮົາກໍບໍ່ເອົາເດີແບບນັ້ນ ເຮົາບອກຕົງໆ ເຮົາ ຟັງເອົາເດີພີ່ນ້ອງເນາະ ນ້ອງພອນເພິ່ນບໍ່ມັກຄົນກິນເຫຼົ້າ ເພິ່ນກິນໄດ້ຢູ່ ແຕ່ເປັນເວລາ ຫຼືວ່າເພື່ອນຝູງມາຈັ່ງຊີ້ກໍໂອເຄແມ່ນບໍ່? ຄືກິນແບບວ່າປຽບທຽບວັນເກີດບໍ່ ປີໃໝ່ບໍ່ ສົງການອີ່ຫຍັງຊີ້. ກໍສົມມຸດມາກິນຢູ່ຫ້ອງລະກວດ ຍັງຢາກກິນແບບລະກວດນີ້ນະ. ມື້ລະກວດ ມື້ລະກວດ ເດືອນໜຶ່ງມັນຕົກເທົ່າໃດ ບວກລົບຄູນຫານມັນຕິ. ອໍ ນ້ອງພອນຄືວ່າບໍ່ຕິວ່າອາຍຸເຖົ້າບໍ່ ແມ່ນ ອາຍຸຫຼາຍບໍ່ກ່ຽວແມ່ນບໍ່? ບໍ່ກ່ຽວ ຂໍແຕ່ວ່າເອົາໃຈໃສ່ດູແລ. ແມ່ນ. ໂອ້ ຮັບ ຄືວ່າຮັກແມ່ນຳ ກໍຕ້ອງຮັກລູກນຳ. ແມ່ນ. ຖືວ່ານ້ອງພອນສ່ຳນີ້ ນ້ອງພອນກໍໂອເຄແມ່ນບໍ່? ແມ່ນ. ໂອ້ ແຄ່ນີ້ບໍ່ ເລື່ອງທີ່ວ່າບໍ່ໄດ້ຕິວ່າໜ້າຂີ້ເລ່ຈັ່ງຊີ້ມາ ນ້ອງພອນກໍບໍ່ເອົາເລືອກ ບໍ່ແມ່ນເນາະ. ຄື ອັນນີ້ຄືເຮົານະ ອັນດັບແລກເນາະ ກໍຄືລູກ ແລ້ວກໍໂຕເຮົາ ແລະເຮົາກໍຕ້ອງແບບວ່າ ປຽບທຽບເຮົາຫາເງິນນີ້ ເຮົາກໍຕ້ອງສົ່ງທາງບ້ານນຳເດ້. ບໍ່ແມ່ນວ່າຊິຮັກແຕ່ເຮົາ ບໍ່ສົ່ງທາງບ້ານ ເຮົາກໍບໍ່ເອົາ. ບໍ່ແມ່ນວ່າຢາກຮັກແຕ່ເຮົາ ແຕ່ວ່າ ແມ່ນ ສິ່ງຂອງບໍ່ໃຫ້ຈັ່ງຊີ້ເນາະ ເງິນທອງມາກະບໍ່ໃຫ້ຈັ່ງຊີ້ ເຂົ້ານ້ຳເດ້ ຊິເອົາຫຍັງກິນ? ແມ່ນ ຈັ່ງວ່າເຮົາເປັນຄົນເຮັດແມ່ນບໍ່? ເຂົ້ານ້ຳ ກໍຖືວ່ານ້ອງພອນເພິ່ນກໍຕອບເລີຍພີ່ນ້ອງເນາະ ຕອບແລ້ວ ຕອບໃນຄລິບນີ້ພີ່ນ້ອງເນາະ ໃຜຮູ້ໃຜຢາກຄິດວ່າ FC ທີ່ນ້ອງພອນເຄີຍອອນແອໄປແລ້ວຄລິບໜຶ່ງເນາະ ຄັນໃຜຜ່ານເລື່ອນມາເຫັນກະມາເບິ່ງນີ້ພີ່ນ້ອງເອີຍ ຄືຄຳຕອບທີ່ສາວພອນເພິ່ນໄດ້ເວົ້າໃນຄລິບເນາະ. ເອົ້າ ບ່າວໄຊກະຊິບໍ່ລົບກວນເນາະ ນ້ອງພອນກະຊິລົບກວນໄວ້ສ່ຳນີ້ແຫຼະພີ່ນ້ອງເນາະ ໂອກາດໜ້າຈັ່ງພໍ້ກັນໃໝ່. ກາບຄຳວ່າສະຫວັດດີຄັບນ້ອງພອນ. ສະຫວັດດີຄັບ.